ະບາຍດີ, ຂ້າພະເຈົ້າ ແຊມ ສຸລະສິດ ສີສານົນ ຫຼືວ່າ ແຊມ ເອັກສະຕຣີມ, ປັດຈຸບັນກຳລັງສຶກສາຢູ່ທີ່ວິທະຍາໄລຄອມເຊັນເຕີ ແລະ ວຽງຈັນຄໍເລັກ. ປັດຈຸບັນກະອາຍຸໄດ້ 25 ປີແລ້ວເນາະ. ຕອນນີ້ກະກຳລັງສຶກສາຢູ່ ແລ້ວກະມີທຸລະກິດສ່ວນຕົວໜ້ອຍໜຶ່ງກັບຄອບຄົວ. ນິຍາມຄວາມເປັນຂອງຕົວເອງແບບສັ້ນໆ, ແຕ່ຢ່າງນ້ອຍເນາະ ພໍ່ແຊມໄດ້ປູກຝັງຈິດສຳນຶກຄົນໃນຄອບຄົວ, ບໍ່ວ່າຈະເປັນນ້ອງແຊມ ຫຼືວ່າແຊມເອງ, ເພິ່ນຈະສອນງ່າຍໆເລີຍ, ຄົນເຮົາເລືອກທີ່ຈະເກີດບໍ່ໄດ້, ແຕ່ວ່າເລືອກທີ່ຈະເປັນຄົນທີ່ດີໄດ້ ແລ້ວກໍເຮັດສິ່ງທີ່ດີໆໄດ້. ສິ່ງທີ່ດີໃນຊີວິດໂສດກະ ຄັນຊິເວົ້າກະມີຫຼາຍໆຢ່າງທີ່ແບບວ່າທີ່ດີເຂົ້າມາ, ແຕ່ວ່າທີ່ສຳຄັນທີ່ຈົດຈຳ ແລ້ວກະຈື່ໄດ້ ກະຄືການທີ່ໄດ້ເຂົ້າມາຢູ່ທີ່ວົງການບັນເທີງບ້ານເຮົານີ້ ກະຄືໄດ້ມາເຮັດວຽກກ່ຽວກັບວົງການບັນເທີງ ໃນການເປັນນັກຮ້ອງນີ້ ກະຄືເປັນສິ່ງທີ່ດີທີ່ສຸດເລີຍກະວ່າໄດ້, ເພາະວ່າຫຼາຍໆຄົນກະຢາກມີໂອກາດແບບນີ້, ແຕ່ວ່າແຊມຮູ້ສຶກວ່າເປັນຄົນທີ່ໂຊກດີທີ່ໄດ້ເຂົ້າມາໃນວົງການບັນເທີງ ແລ້ວກະໄດ້ເຂົ້າມາຢູ່ໃນວົງເອັກສະຕຣີມ. ອັນນີ້ງ່າຍໆເລີຍກະວ່າໄດ້, ກະຊິບໍ່ອ້ອມຄ້ອມ ຫຼືວ່າບໍ່ອີ່ຫຍັງເນາະ. ຖ້າສົມມຸດວ່າເຂົາເຈົ້າຢາກໄປນຳເຮົາ, ແນ່ນອນເຂົາເຈົ້າຕ້ອງໄປນຳເຮົາຢູ່ແລ້ວ, ຫຼືວ່າຖ້າເຂົາເຈົ້າບໍ່ມີຈິດໃຈຢາກຈະໄປນຳເຮົາ, ເຮົາຊິໄປດຶງ ຫຼືວ່າຊິໄປຜູກມັດເຂົາເຈົ້າ ຄືຊິບໍ່ໄປນຳເຮົາ. ກະຈະບອກງ່າຍໆ, ຂໍງ່າຍໆເລີຍກະຄື ມື້ແລງວ່າງບໍ່? ໄປກິນເຂົ້ານຳໄດ້ບໍ່? ປະມານນີ້. ສຳລັບແຊມເອງນີ້ ຄັນຊິເວົ້າ ຜູ້ຊາຍຫຼາຍໆຄົນກະຕ້ອງແນມເບິ່ງແຫຼະເນາະວ່າ ຜູ້ຍິງງາມ ຜູ້ຊາຍກະຕ້ອງຢາກເບິ່ງຢູ່ແລ້ວເນາະ. ຜູ້ຍິງງາມກະຕ້ອງມີບຸກຄະລິກກະພາບທີ່ດີ, ບໍ່ວ່າຈະເປັນທ່າທາງ ຫຼືວ່າກິລິຍາມາລະຍາດ. ສຳລັບແຊມເອງນັ້ນຈະເບິ່ງບຸກຄະລິກກະພາບຂອງຜູ້ຍິງ ກະຄືການເວົ້າຈາ, ການວາງໂຕ ແລະ ທີ່ສຳຄັນກະຄືງາມເລີຍກະວ່າໄດ້ເນາະ. ເຈົ້າ, ສິ່ງທີ່ທຳແລ້ວຮູ້ສຶກວ່າສາວໆກີ້ນີ້ກະຄືຊິແມ່ນຍິ້ມເນາະ, ເພາະວ່າແຊມເປັນຄົນທີ່ງ່າຍໆສະບາຍ ແລ້ວກະມັກຈະຍິ້ມໃນເວລາທີ່ແບບວ່າຄັນເຮົາຍິ້ມ ຮູ້ສຶກວ່າອີ່ຫຍັງກະສົດໃສສົດຊື່ນ ແບບເຮັດໃຫ້ໂລກເຮົານີ້ມີແຕ່ຄວາມສຸກຫັ້ນນະ. ເຈົ້າ, ຄູ່ມື້ນີ້ເນາະ ແຊມເອງຄິດວ່າຜູ້ຍິງກັບຜູ້ຊາຍແບບວ່າຈະແບບວ່າມີສິດເທົ່າທຽມກັນແລ້ວ. ສະນັ້ນຄືຊິບໍ່ແປກດອກ ແບບວ່າຜູ້ຍິງເຂົ້າມາຈີບຜູ້ຊາຍກ່ອນ, ກະເປັນການເປີດໂອກາດໃຫ້ຜູ້ຍິງໃຫ້ເຂົ້າມາຫາຜູ້ຊາຍກ່ອນ. ແລ້ວກະແຊມເອງກະ ຄັນສົມມຸດວ່າເພິ່ນເຂົ້າມາແລ້ວຮູ້ສຶກວ່າມີຄວາມຮູ້ສຶກດີນຳເຮົາ, ເຮົາກະຈະຕອບແທນຄວາມຮູ້ສຶກດີນັ້ນໄປ. ສຳລັບແຊມເອງເນາະ ມັກໄປຟິດເນັດ, ກະຈະຊວນໄປລອຍນ້ຳ, ໄປຈັອກກິ້ງ ແລ້ວກະໄປຟິດເນັດ. ສຳລັບດາລາສາວທີ່ມັກເນາະ ເຊິ່ງວ່າຢູ່ໃນບ້ານເຮົານີ້ກະມີຫຼາຍໆຄົນເນາະ, ແຕ່ວ່າຢູ່ຕ່າງປະເທດແລ້ວກະມີທີ່ເປັນໄອດອລເລີຍ ກະຄືຄ່ອນຂ້າງຈະໂອເວີໜ້ອຍໜຶ່ງ ກະຄື ເລດີ້ ກາກາ. ສຳລັບພອນໜຶ່ງທີ່ນາງຟ້າທີ່ຈະໃຫ້ແຊມເນາະ ທີ່ຈະໃຫ້ແຊມຂໍນີ້ກະຄື ຢາກຂໍພອນທີ່ສາມາດຂໍໄດ້ທຸກຢ່າງ ເພາະວ່າເຮົາຂໍພອນດຽວໄດ້ແຕ່ອັນດຽວເນາະ, ແຕ່ວ່າອັນນີ້ຂໍພອນອັນດຽວ ແຕ່ວ່າພອນນັ້ນກະຄືພອນທີ່ສາມາດຂໍໄດ້ທຸກຢ່າງນັ້ນເອງ. ເຈົ້າເນາະ, ສຳລັບແຊມເອງເນາະ ກະໄດ້ໝາຍຂວັນໃຈ KJ16. ສະນັ້ນແລ້ວກະຢາກໃຫ້ທຸກໆຄົນນັ້ນເຂົ້າໄປຄລິກໄລ ແລະ ເຂົ້າໄປໂຫວດຢູ່ທີ່ເຟສບຸກຂອງຂວັນໃຈໄດ້ເນາະ, ກະຄືໃຫ້ເຂົ້າໄປ KJ ແລະ ຄລິກໄລແຊມເລີຍ KJ16. ເພາະວ່າຖ້າສົມມຸດວ່າແຊມໄດ້ເປັນໝາຍຂວັນໃຈ ກະຂອງລາງວັນ ຫຼືວ່າສິ່ງທີ່ເພິ່ນຕອບແທນນັ້ນ ແຊມກະຈະໄປບໍລິຈາກໃຫ້ແກ່ຜູ້ທີ່ດ້ອຍໂອກາດ ກະຄືເດັກນ້ອຍທີ່ດ້ອຍໂອກາດ. ແລະ ແຊມເອງກະຈະຢາກໃຫ້ທຸກຄົນໄດ້ມີສ່ວນຮ່ວມ ກະຄືພຽງແຕ່ຄລິກໄລເທົ່ານັ້ນ ບໍ່ໄດ້ບໍລິຈາກເງິນ, ແຕ່ວ່າຜົນທີ່ຂອງລາງວັນເພິ່ນໄດ້ຮັບນັ້ນ ກະຈະໄດ້ໄປບໍລິຈາກນຳກັນນັ້ນເອງ. ເຈົ້າ, ສຸດທ້າຍນີ້ກະຕ້ອງຂໍຂອບໃຈຫຼາຍໆ. ສະບາຍດີ, ຂ້າພະເຈົ້າ ຕູ້ ເອັກສະຕຣີມ ວິພາກອນ ສູນວໍລະວົງ, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ຫຼືວ່າໂຮງຮຽນແພດສາດເນາະ, ປັດຈຸບັນຢູ່ປີທີ 6 ແລ້ວ, ຕອນນີ້ແມ່ນປີສຸດທ້າຍ, ເຊິ່ງຊ່ວງນີ້ກະກຳລັງຝຶກງານຢູ່ທີ່ໂຮງໝໍຕອນນີ້. ສ່ວນຫຼາຍໝູ່ມັກເອີ້ນເນາະ ສາຍາ, ສ່ວນຫຼາຍແມ່ນພວກຕິງຕອງ ປັນຍາອ່ອນ, ສ່ວນຫຼາຍພວກນີ້ຫຼາຍກວ່າ. ເພາະວ່າຢູ່ນຳໝູ່ກະຊິມັກແບບວ່າກວນໝູ່ ແລ້ວກະຊອກແນວແບບຕິງຕອງຕິງຕອງກວນໝູ່ປະມານນີ້. ຖ້າໂລກຊິແຕກຫວາ, ສິ່ງທຳອິດກະຄືຊິຢູ່ກັບພໍ່ແມ່ຢູ່ບ້ານ, ເພາະວ່າຄັນຊິວ່າໄປຂຶ້ນເຮືອ ຫຼືວ່າຊິໄປໃສ ຈັ່ງໃດມັນກະແຕກເກົ່າຕາຍນຳກັນໝົດນີ້ແຫຼະເນາະ. ວັນສຸກຫວາ, ສ່ວນຫຼາຍຕູ້ກະຊິມັກໄປສັງສັນນຳໝູ່ ຫຼືວ່າກິນເຂົ້າ ແມ່ນຢູ່ຮ້ານອາຫານ, ສ່ວນຫຼາຍກະບໍ່ມີຮ້ານປະຈຳດອກ, ຊິໄປເລື້ອຍໆ. ສ່ວນຫຼາຍກະຊິມີໝູ່ແມ່ນຫຍັງຢູ່ຫຼາຍກຸ່ມ. ຜູ້ຍິງທີ່ຫຼຽວເບິ່ງທຳອິດບໍ? ທຳອິດກະຊິຫຼຽວເບິ່ງບຸກຄະລິກຂອງເຂົາເຈົ້າກ່ອນ, ບຸກຄະລິກກະພາບ. ສ່ວນຫຼາຍຕູ້ມັກຄົນທີ່ເປັນຜູ້ໃຫຍ່ຫຼາຍກວ່າ. ຄວາມໝາຍຂອງຮັກແທ້ ອັນນີ້ກະບໍ່ມີອີ່ຫຍັງທີ່ມາຈຳກັດຄວາມຄິດເນາະ, ຂໍແຕ່ວ່າເຮົາຢູ່ນຳກັນແລ້ວມີຄວາມສຸກ, ຢູ່ນຳກັນແລ້ວມີເຫດຜົນ, ອັນນີ້ກະພໍ. ຄັນໝູ່ສະໜິດມາມັກແຟນຂອງເຮົາບໍ? ເຮົາກໍວ່າ ທຳອິດຄືບໍ່ແຂ່ງກັນ ປະມານນີ້. ສ່ວນໃດຂອງຮ່າງກາຍຄິດວ່າຕົວເອງເບິ່ງແລ້ວດີເນາະ, ກໍຄິດວ່າອາດຈະເປັນບ່າ ວ່າຕູ້ ຜ່ານມາຕູ້ເຄີຍລອຍນ້ຳເນາະ, ອາດຈະມີບ່າກວ້າງ. ຖ້າມີແຟນ ຄວາມຮັກແບບໃດທີ່ຢາກໃຫ້ມັນເປັນ? ກໍຄືເປັນແບບງ່າຍໆ ລຽບງ່າຍ, ບໍ່ຕ້ອງແບບວ່າພິເສດຫຼາຍ, ແຄ່ຢູ່ນຳກັນແລ້ວເຮົາຮູ້ສຶກວ່າແຕ່ລະມື້ສຳຄັນກໍພໍ. ຖ້າມີສາວເຊັກຊີກັບສາວໜ້າຮັກເນາະ, ຄັນແມ່ນຕູ້ ອັນນີ້ກະຕາມຜູ້ຊາຍທົ່ວໄປເນາະ, ຜູ້ຊາຍກະຊິມັກຜູ້ຍິງເຊັກຊີ, ແຕ່ຄັນໃຫ້ເລືອກແທ້ໆ ກະໜ້າຈະເປັນຜູ້ຍິງໜ້າຮັກ. ຖ້າກັບໄປໃນອະດີດໄດ້ເນາະ, ຕູ້ຢາກກັບໄປແກ້ສິ່ງທີ່ຕູ້ເຮັດຜິດພາດ ທີ່ເຮັດໃຫ້ແມ່ເສຍໃຈ ສິ່ງນັ້ນ. ກະສຸດທ້າຍ ຕູ້ຢາກຂໍຝາກໃຫ້ກົດໄລ ຫຼືວ່າເຂົ້າມາເບິ່ງທີ່ແຟນເພຈຂອງ Extreme ໄດ້ຢູ່ເຟສບຸກເນາະ ລະຕູ້ໝາຍເລກ KJ17 ເຫຼົ່ານີ້. ເຊິ່ງໃນໄວໆນີ້ຕູ້ກະຊິມີ ບໍ່ແມ່ນຕູ້ເນາະ Extreme ກະຊິມີຜົນງານໃໝ່ ເຊິ່ງວ່າຊິປ່ອຍທາງວິທະຍຸໃນໄວໆນີ້ ໃນວັນທີ 15 ເດືອນ 10. ຕອນນີ້ກະຕູ້ກະຂໍຝາກໄວ້ເນາະ. ຂອບໃຈຫຼາຍ. ສະບາຍດີ. ຂ້າພະເຈົ້າ ນະພົນ ບຸນຍະສັກ ຫຼືວ່າ ອາຫຼີ ພູທີ່ຄລັບເນາະ. ປັດຈຸບັນອາຍຸ 23 ປີ ແລ້ວກະເປັນນັກຮ້ອງຂອງວົງພູທີ່ຄລັບ. ສຳລັບນິຍາມຄວາມເປັນຕົວເອງເນາະ, ສຳລັບອາຫຼີເອງເປັນຄົນທີ່ຄ່ອນຂ້າງໃຈຮ້ອນ ແລ້ວກະ ແຕ່ວ່າກະມີຂໍ້ດີ, ຂໍ້ດີກະຄືພະຍາຍາມເຮັດອີ່ຫຍັງຈົນສຳເລັດ, ແຕ່ບາງຄັ້ງກໍຫຼາຍເກີນໄປ. ແຕ່ຜົນສຸດທ້າຍກະຄິດວ່າອອກມາດີທຸກເທື່ອ. ອີ່ຫຍັງທີ່ບໍ່ມີສາລະແຕ່ມັກເຮັດຊິຫວາ? ໜ້າຈະເປັນການລ້ຽງສັດ, ອາດຈະເປັນປາ ແລ້ວກະລ້ຽງໝາ, ຊຶ່ງບາງຄັ້ງອາດຈະໄຮ້ສາລະ, ແຕ່ເຮົາຮູ້ສຶກວ່າມັນມີຄວາມຮັກ. ສ່ວນໃດໃນຮ່າງກາຍທີ່ຄິດວ່າດູດີທີ່ສຸດຫວາ? ອາດຈະເປັນສາຍຕາທີ່ໃຫ້ກັບຄົນ ເວລາທັງລົມ ອາລົມຕ່າງໆ. ຄວາມຮັກທີ່ຢາກໃຫ້ເປັນ, ສຳລັບອາຫຼີ ຄວາມຮັກທີ່ຢາກໃຫ້ເປັນ, ຢາກໃຫ້ເປັນຄວາມຮັກທີ່ມີຄວາມສຸກ, ຢູ່ນຳກັນແບບແຮັບປີ, ບໍ່ຈຳເປັນຕ້ອງຫວືຫວາ, ບໍ່ຈຳເປັນຕ້ອງໄຮໂຊ, ແຕ່ຢູ່ນຳກັນສອງຄົນເຮັດໃນສິ່ງທີ່ພໍໃຈ ແລະ ມັກ, ເທົ່ານັ້ນກໍພໍແລ້ວ. ຜູ້ຍິງທີ່ບໍ່ເຂົ້າໃຈ ແບບບໍ່ພໍໃຈເນາະ, ສຳລັບຜູ້ຍິງທີ່ບໍ່ເຂົ້າໃຈ ແມ່ນຜູ້ຍິງທີ່ມັກອາລົມຮຸນແຮງ, ລົມບໍ່ຮູ້ເລື່ອງ, ເອົາແຕ່ໃຈຕົວເອງ, ບໍ່ມີເຫດຜົນ. ອັນນີ້ຫຼາຍຄົນອາດຈະເປັນ, ບໍ່ໄດ້ເວົ້າໃຫ້, ແຕ່ວ່າກະເປັນເອກະລັກຂອງຜູ້ຍິງເນາະ, ແຕ່ວ່າເຮົາກະ ບາງຄັ້ງເຂົາເຈົ້າເຮັດເພື່ອຢາກໃຫ້ເຮົາເອົາໃຈກໍມີ. ສາຍາທີ່ໝູ່ມັກເອີ້ນເນາະ, ສ່ວນຫຼາຍເຂົາເຈົ້າມັກເອີ້ນວ່າ overacting ເພາະວ່າມັກເລົ່າເລື່ອງອີ່ຫຍັງທີ່ຖ້າສົມມຸດໄດ້ເລົ່າເລື່ອງ ມັກຈະເອົາ acting ຂອງຄົນນັ້ນມາຢູ່ໃນຕົວເອງ ແລ້ວເຂົາເຈົ້າມັກບອກວ່າ overacting. ຜູ້ຍິງທີ່ອາຫຼີເຫັນແລ້ວຄືຖືກສະກົດ ສ່ວນຫຼາຍຈະເປັນຜູ້ຍິງທີ່ຜິວຂາວມາກ່ອນ ແລ້ວກະໜ້າຮັກ. ໂດຍ ສຳລັບໂຣແມນຕິກໃນຄວາມຄິດຂອງອາຫຼີຈະ ຄຳວ່າໂຣແມນຕິກເນາະ ແມ່ນສິ່ງທີ່ເຮົາສ້າງຂຶ້ນມາ, ບໍ່ຈຳເປັນຕ້ອງສະຖານທີ່ ຫຼື ບໍ່ຈຳເປັນຕ້ອງຫຼູຫຼາ. ເຮົາໂຣແມນຕິກທີ່ໂຕເຮົາເອງ, ເຮົາເຮັດເພື່ອຄົນທີ່ເຮົາຮັກໃຫ້ໂຣແມນຕິກ, ນັ້ນຄືສິ່ງທີ່ໂຣແມນຕິກສຳລັບອາຫຼີແລ້ວ. ສຳລັບສາວເຊັກຊີກັບໜ້າຮັກສົດໃສ ຂໍເອົາທັງສອງປົນກັນໄດ້ບໍ່? ໜ້າຈະເປັນໜ້າຮັກຫຼາຍກວ່າ, ສຳລັບອາຫຼີໜ້າຮັກຫຼາຍກວ່າ. ຖ້າຍ້ອນເວລາກັບໄປໄດ້ ກໍຄົງຈະກັບໄປເຮັດປະມານວ່າຕັ້ງໃຈຮຽນໃຫ້ດີກວ່ານີ້, ຊຶ່ງກະປັດຈຸບັນນີ້ກະເຮົາພະຍາຍາມຕັ້ງໃຈຮຽນ, ແຕ່ຖ້າສົມມຸດເຮົາຕັ້ງໃຈແຕ່ນ້ອຍ ເຮົາກໍຄົງຈະເກັ່ງກວ່ານີ້. ຄັນເປັນແບບຢ່າງອື່ນເນາະ, ຄັນຍ້ອນເວລາມີ time machine ກັບໄປໄດ້, ຂ້ອຍຄືຊິກັບໄປເຮັດເຟສບຸກ, ຂ້ອຍ ຂ້ອຍຊິໄດ້ລວຍສ່ຳອີ່ຫຍັງ ມາກ ຊັກເກີເບີກ. ເຈົ້າ ຈັ່ງໃດກະຊ່ອຍກົດໄລໃຫ້ອາຫຼີເນາະ ສຳລັບ KJ18 ໃນເຟສບຸກ. ສຳລັບຄົນທີ່ກົດໄລຈົນສົ່ງອາຫຼີເຂົ້າມາໃນຮອບ 20 ຄົນສຸດທ້າຍນີ້ ກໍຕ້ອງຂໍຂອບໃຈຫຼາຍໆ ແລ້ວກໍຫວັງວ່າຊິກົດໄລໃຫ້ອາຫຼີເພີ່ມຂຶ້ນ ເພີ່ມຂຶ້ນ ແລ້ວກໍຊວນກັນກົດໄລເນາະ. ສາມາດຕິດຕາມໄດ້ຢູ່ໃນຂວັນໃຈເພຈ ຫຼືວ່າສາມາດເຂົ້າມາຕິດຕາມໃນຂອງອາຫຼີກໍໄດ້ ອາຫຼີຊິເອົາລິງລົງເພື່ອໃຫ້ເຂົ້າໄປໄລໃນຂວັນໃຈໃຫ້ອາຫຼີເນາະ. ຂອບໃຈຫຼາຍ. ສະບາຍດີ ນິກ ເອັກສະຕຣີມ ເດີ ຫຼືວ່າ ຈັນທະນົງສັກ ຫຼວງພິນິດ. ປັດຈຸບັນນີ້ອາຍຸ 25 ປີ. ສຳລັບໜ້າທີ່ໃນປັດຈຸບັນນີ້ກໍຄືເປັນໜຶ່ງໃນສະມາຊິກວົງ ເອັກສະຕຣີມ. ສຳລັບໂປຣໄຟລ໌ຂອງການສຶກສາກໍຄື ຈົບປະລິນຍາຕີຈາກວິທະຍາໄລລາວອາເມລິກາ ສາຂາບໍລິຫານທຸລະກິດ. ການເວົ້າກ່ຽວກັບຕົວເອງນີ້ ມັນເປັນອີ່ຫຍັງຍາກສະເໝີສຳລັບຕົວນິກເນາະ, ແຕ່ວ່າຖ້າຈະໃຫ້ອະທິບາຍຕົວເອງແທ້ໆ ສາມຄຳກໍຄື ອາດ, ມ່ວນ ແລ້ວກໍລົ້ວ. ສຳລັບຊີວິດໂສດເນາະ ແນ່ນອນເລີຍ ທຳອິດກໍຄື ຖ້າເຮົາມີຊີວິດໂສດ ກໍຄືເຮົາຈະມີຄວາມເປັນໂຕຂອງຕົວເອງໄດ້ສູງຫຼາຍ ແລ້ວກໍມີເວລາສຳລັບຢູ່ກັບຕົວເອງ, ຢູ່ກັບໝູ່ເພື່ອນ, ຢູ່ກັບສິ່ງອ້ອມຂ້າງຂອງຕົວເອງໄດ້ຫຼາຍກວ່າຊີວິດການມີຄູ່ ຫຼືວ່າມີຄອບຄົວແລ້ວ. ປົກກະຕິແລ້ວນິກກໍເປັນຄົນທີ່ຕົງໆ, ຄັນສົມມຸດວ່າຄິດຢາກຈະຊວນໃຜໄປໃສຈັກຄົນໜຶ່ງ ກໍຄືຊິແມ່ນວ່າເຂົ້າໄປຫາແບບກົງໆເລີຍ ໃຫ້ອີກຝ່າຍຮູ້ເລີຍວ່າເຈດຕະນາຂອງເຮົາຄືຢາກຊວນເຂົາເຈົ້າໄປອອກເດດເລີຍເດີ ວ່າຊັ້ນ. ກໍຄືຍ່າງເຂົ້າໄປແລ້ວກໍຊວນກັນແບບຕົງໆ ເຊິ່ງໆໜ້າເລີຍ ແມນໆ. ຖ້າຊິໃຫ້ເວົ້າກ່ຽວກັບຜູ້ຍິງທີ່ເຮັດໃຫ້ນິກໃຈລະລາຍ ຫຼືວ່າຫວັ່ນໄຫວຕະຫຼອດນີ້ ກໍຄືຊິແມ່ນວ່າຜູ້ຍິງທີ່ຕາໂລ້ ຕາໃຫຍ່. ປົກກະຕິເປັນຄົນທີ່ມັກຜູ້ຍິງທີ່ແບບວ່າໜ້າຮັກ ແລະ ສ່ວນຫຼາຍຜູ້ຍິງທີ່ໜ້າຮັກສ່ວນຫຼາຍກໍເຮົາເຫັນທຳອິດກໍຄື eye contact ຄືຕາຈ້ອງຕາກັນ. ເວລາເຫັນຕາໂລ້ໆແລ້ວມັນຮູ້ສຶກແບບວ່າ ແມ່ນລະ. ສຳລັບສິ່ງທີ່ເຮັດແລ້ວສາວກຣີດຕາມປະສົບການທີ່ຂຶ້ນງານມານີ້ກໍຄືເຕັ້ນ ເພາະວ່າການສະແດງຂອງເອັກສະຕຣີມຫຼັກໆນີ້ກໍຄືວ່າຈະມີການເຕັ້ນເປັນສ່ວນປະກອບຢູ່ໃນການໂຊທຸກໆເທື່ອຢູ່ແລ້ວ ແລະ ເວລາທຸກໆທີ່ມີການໂຊ ມີການເຕັ້ນແລ້ວ ຈະສາມາດເອີ້ນສຽງກຣີດຈາກສາວໆໄດ້ຫຼາຍ. ຖ້າມີຜູ້ຍິງເຂົ້າມາຈີບກ່ອນ ແມ່ນຢູ່ວ່າສະໄໝນີ້ອາດຈະເປັນຍຸກສະໄໝໃໝ່ແລ້ວ ທີ່ແບບວ່າມີການສິດເສລີພາບສະເໝີພາບກັນທັງຊາຍທັງຍິງ, ແຕ່ວ່າສຳລັບຕົວນິກເອງກໍຄືຊິແບບວ່າຍັງຮູ້ສຶກແປກໆຢູ່ນະ. ປົກກະຕິຊິອາດຈະເປັນຍ້ອນວ່າບໍ່ລຶ້ງແດ່ຕິບໍ ທີ່ບໍ່ເຄີຍມີຜູ້ຍິງເຂົ້າມາຈີບກ່ອນ. ກໍຄັນວ່າເຂົ້າມາຊັ້ນ ຄືອາດຊິແບບວ່າຕົກໃຈ ງົງໆ ແປກໆ ແຕ່ກະຖາມວ່າຊິໃຫ້ມັກບໍ່ ກໍຄົງຈະບໍ່. ສ່ວນຫຼາຍນິກຈະມັກເປັນຄົນທີ່ຝ່າຍຍ່າງເຂົ້າໄປຫາຜູ້ຍິງກ່ອນ. ຖ້າໃຫ້ຊວນຜູ້ສາວໄປຫຼິ້ນກິລາ ຖ້າແມ່ນນິກ ນິກຄົງຈະຄິດຫາກິລາທີ່ສາມາດຫຼິ້ນເປັນຄູ່ໄດ້ ອາດຈະເປັນຕີແບັດ ຫຼືວ່າຕີປິງປອງ ແຕ່ວ່າເຮົາຕ້ອງຢູ່ທີມດຽວກັນໄດ໋. ເພາະວ່າເຮົາຈະໄດ້ເບິ່ງກັນໄປເລີຍວ່າ ເວລາເຮົາຢູ່ທີມດຽວກັນແລ້ວ ຄວາມເຂົ້າໃຈສື່ສານກັນລະຫວ່າງເຮົາສອງຄົນມັນໄດ້ດີສ່ຳໃດ. ແລະ ອີກຢ່າງກໍຄືຕ້ອງໄດ້ມີການແຂ່ງກັບອີກຝ່າຍໜຶ່ງ ເພາະວ່າປຽບທຽບໃສ່ຊີວິດຈິງກໍຄືວ່າ ຖ້າຈະຄົບກັນແທ້ກໍຄືມີເຮົາສອງຄົນ ແຕ່ວ່າສິ່ງແວດລ້ອມອ້ອມຂ້າງກໍຍັງມີຄົນອີກຫຼາຍໆຄົນທີ່ເຮົາຕ້ອງໄດ້ຟັນຝ່າ ແລ້ວກໍຕ້ອງໄດ້ພົບເຈີ. ດັ່ງນັ້ນ ກິລາປະເພດຄູ່ຈັ່ງຊີ້ໜ້າຈະເໝາະກັບການຮູ້ສຶກສາໃຈກັນແລະກັນ. ດາລາສາວທີ່ມັກ ຖ້າເປັນຄົນລາວນີ້ ຖ້າມັກແບບວ່າມັກໃນຄວາມສາມາດ ປຶ້ມເປັນໄອດອລນີ້ກໍມີຫຼາຍຄົນເລີຍ ບໍ່ວ່າຈະເປັນອາເລັກຊານດຣາບໍ ເອື້ອຍອາລູນາບໍ ຫຼືວ່າຫຼາຍໆຄົນທີ່ເປັນລຸ້ນເອື້ອຍເຮົາໃນວົງການ ທີ່ແບບວ່າເພິ່ນໄດ້ສະແດງເຖິງຄວາມສາມາດ ແລ້ວກໍເຮັດໃຫ້ເຮົາຝັນເປັນວ່າເປັນໄອດອລ ເຖິງຄວາມສາມາດທາງການສະແດງ ການຮ້ອງ ແລະ ການໂຊທາງເວທີ. ຖ້າສົມມຸດວ່າມີນາງຟ້າໃຫ້ພອນໜຶ່ງ ກໍເອົາງ່າຍໆເລີຍ ຄືຊິຂໍໃຫ້ປະເທດລາວນີ້ຮ້ອນໜ້ອຍລົງກວ່ານີ້ ເພາະທຸກມື້ນີ້ຮູ້ສຶກວ່າອາກາດປະເທດລາວນີ້ຮູ້ສຶກວ່າຮ້ອນຜິດປົກກະຕິ ຕອນສວຍກໍຮ້ອນ ຕອນແລງມາແລ້ວກໍອາກາດປ່ຽນກະທັນຫັນ ເຮັດໃຫ້ເປັນຫວັດເປັນໄຂ້ບໍ່ສະບາຍໄດ້ງ່າຍ. ເຈົ້າ ແລ້ວກ່ອນຈະຈາກລາກັນໄປນີ້ ນິກເອງກໍຕ້ອງຂໍຝາກເນື້ອຝາກໂຕກັບໃນໂຄງການຂອງຂວັນໃຈສາວໆນີ້ ຊຶ່ງໝາຍເລກຂອງນິກກໍຄື KJ19 ນິກເອັກສະຕຣີມ ຢ່າລືມກັນແລ້ວກັນເດີ. ຝາກໄປຄລິກໄລທີ່ແຟນເພຈຂອງຂວັນໃຈໄດ້ ຫຼືວ່າອາດຈະຕິດຕາມໄດ້ທີ່ເຟສບຸກຂອງນິກ ຫຼືວ່າແຟນເພຈຂອງເອັກສະຕຣີມກໍໄດ້ເຊັ່ນດຽວກັນ. ແລະ ກ່ອນທີ່ຈະຈາກກັນໄປໄວໆນີ້ ກໍເອັກສະຕຣີມກໍຈະມີຊິງເກິນທີ 5 ອອກມາແລ້ວ ເປັນເພງທີ່ມີອີກອາລົມໜຶ່ງ ມີອີກຈັງຫວະໜຶ່ງທີ່ຕ່າງຈາກຊິງເກິນທີ 4 Touch Me Baby ຜ່ານມາ. ຖ້າໃຜເຄີຍມັກເພງບໍ່ແຟບໍ່ແຄແລ້ວ ຄິດວ່າເພງນີ້ໜ້າຈະເປັນອີກອາລົມໜຶ່ງທີ່ໃກ້ຄຽງ ແລະ ລະສາມາດເຂົ້າໄປເຖິງໃຈທຸກຄົນໄດ້. ຈັ່ງໃດກໍຕ້ອງຝາກເນື້ອຝາກໂຕກໍແລ້ວກັນ ສຳລັບຊິງເກິນທີ 5 ຂອງ Extreme ເລີກກັນເລີຍ ໄວໆນີ້ແນ່ນອນ. ຂອບໃຈຫຼາຍໆ. ສະບາຍດີ, ຂ້າພະເຈົ້າ ບອບ ຟຣີແມນ ຫຼືວ່າ ໄພລັດ ທຳມະວົງສານະ. ຕອນນີ້ກໍໄດ້ເຂົ້າມາປະກວດໃນໂຄງການຂອງມາຍຂວັນໃຈ ເປັນຂວັນໃຈແມັກກາຊີນເນາະ. ແລະຕອນນີ້ບອບກະເປັນສິນລະປິນຢູ່ສັງກັດ KPY ແລະກະເປັນສະໄຕລິດໃຫ້ກັບສິນລະປິນຕ່າງຄ້າຍຢູ່ເນາະ. ການສຶກສາຂອງບອບຈົບມາຈາກໂຮງຮຽນ ມຊ ປີ 3 ແລະຕອນນີ້ອາຍຸ 27 ປີ. ກະຫວັງວ່າທຸກໆຄົນຄົງຈະຕິດຕາມກັນ ແລະກະເຊຍເປັນກຳລັງໃຈໃຫ້ບອບໃນໂຄງການນີ້. ສາຍາທີ່ໝູ່ມັກເວົ້າໃຫ້ວ່າ ຮູ້ສຶກວ່າມັນຊິປ່ຽນໄປແຕ່ລະມື້ ເພາະວ່າແລ້ວແຕ່ວ່າບາງມື້ກໍເປັນແນວໜຶ່ງ ບາງມື້ກໍເປັນແນວໜຶ່ງ ແຕ່ວ່າທີ່ແນ່ໆ ເຂົາເຈົ້າກໍເອີ້ນວ່າ ຊິວ່າຈັ່ງໃດ ເວົ້າອອກອາກາດໄດ້ບຸ ເຂົາວ່າປາກໝາ ເຂົາວ່າ ບອບປາກໝາ ບໍ່ແມ່ນບອບອັນອື່ນເນາະ. ຖ້າໂລກຊິແຕກ ຄັນສົມມຸດບອກໄປນີ້ ຄືຊິເບິ່ງຄືເຫັນແກ່ໂຕ ແລ້ວບໍ່ຮັກຄອບຄົວ ເພາະວ່າບອບຄິດວ່າຖ້າໂລກຊິແຕກແທ້ໆ ບອບຄິດວ່າບອບຈະກັບບ້ານໄປກອດໝາ ກອດໝາ ບໍ່ກອດຄົນ ກອດໝາ. ຄືນວັນສຸກພົບບອບໄດ້ຢູ່ທີ່ຮ້ານຄັອກເທວບາ ຫຼືວ່າຢູ່ໂຣມິໂອ. ຜູ້ຍິງທີ່ຍ່າງມາແລ້ວບອບຕ້ອງຫຼຽວເບິ່ງນີ້ ຖ້າລັກສະນະເບິ່ງງ່າຍໆເລີຍກໍຄື ຖ້າສົມມຸດວ່າເປັນຄົນລາວເຮົາເນາະ ຈະແມ່ນຕອດ ລີນາ, ແຕ່ຖ້າເປັນອາເມລິກາ ຫຼືຕ່າງປະເທດກໍເປັນ ນິໂຄລ ເຊຊິງເກີ. ຜູ້ຍິງໃນຝັນຂອງບອບເປັນຜູ້ຍິງທີ່ເກັ່ງ, ໝັ້ນໃຈຕົວເອງ, ບໍ່ເຮັດໂຕແບບວ່າມີບັນຫາໜ້າເບື່ອ. ຮັກແທ້ໃນຄວາມໝາຍຂອງບອບກໍຄືຄົນທີ່ເຂົ້າໃຈກັນ, ເບິ່ງແຍງກັນ ແລ້ວກໍບໍ່ວ່າຊິເປັນຈັ່ງໃດ, ເຮົາຊິເປັນຈັ່ງໃດ, ເກີດຂຶ້ນສ່ຳໃດກໍຢ່າ, ເຂົາຊິຢູ່ຄຽງຂ້າງເຮົາ. ຖ້າໝູ່ສະໜິດຂອງຕົວເອງມາມັກແຟນຂອງເຮົາເນາະ, ເຮົາຊິບອກມັນວ່າ ເຈົ້າ ມຶງຊົ່ວ ແລ້ວກໍບອກໝູ່ເບິດທຸກຄົນວ່າ ໝູ່ແບບນີ້ເຮົາບໍ່ຄົບ. ສ່ວນໃດໃນຮ່າງກາຍທີ່ດູດີທີ່ສຸດ? ອາດຈະເປັນອາລົມຫຼາຍກວ່າ, ອາດຈະເປັນຄົນທີ່ອາລົມດີ ແລ້ວກໍຍິ້ມງ່າຍ. ຄວາມຮັກແບບໃດທີ່ຢາກໃຫ້ເປັນ? ບໍ່ວ່າຊິຈັ່ງໃດກໍຢ່າ, ເຮົາຊິເຂົ້າໃຈກັນ, ຢູ່ນຳກັນ ແລ້ວກະຊິບໍ່ຖິ້ມກັນ. ບໍ່ວ່າຫ່າງກັນສ່ຳໃດກໍຢ່າ, ກໍຊິຄິດຮອດກັນ. ສາວເຊັກຊີກັບສາວໜ້າຮັກ, ບອບຄິດວ່າສາວເຊັກຊີມີສະເໜ່ກວ່າ, ເພາະວ່າສາວໜ້າຮັກບາງເທື່ອເຮັດໂຕຄິຄຸ ແອບແບ້ວຫຼາຍເກີນໄປກໍໜ້າເບື່ອ, ແຕ່ສາວເຊັກຊີເບິ່ງຈັ່ງໃດກໍບໍ່ເບື່ອ, ບໍ່ວ່າຊິນັ່ງ ຊິນອນ ຊິກິນ ຊິຢູ່ ຊິເວົ້າ, ມີສະເໜ່ຫຼາຍກວ່າ. ຖ້າຍ້ອນເວລາກັບໄປໄດ້, ມື້ນັ້ນຕອນທີ່ຝົນກຳລັງຊິຕົກ, ຊິບໍ່ໂທລະສັບກັບໄປບ້ານເພື່ອບອກເຂົາເຈົ້າບອກວ່າໃຫ້ເບິ່ງໝາໃຫ້ແດ່, ແຕ່ຊິກັບໄປເອງ ເພາະວ່າໝາຕາຍໂຕໜຶ່ງ. ໄຫ້ແທ້ໄຫ້ວ່າ ໄຫ້ຈົນບໍ່ຮູ້ຊິໄຫ້. ຕອນນີ້ບອບເຂົ້າມາໃນໂຄງການປະກວດຂອງຂວັນໃຈສາວໆ ຢູ່ທີ່ໝາຍເລກ KJ20 ເນາະ. ຕອນນີ້ກໍຊິກະເປັນການເລີ່ມນັບຄະແນນໃໝ່. ຫຼັງຈາກໃຜທີ່ໂຫວດບອບ ແລ້ວກໍກົດໄລໃຫ້ບອບເຂົ້າມາໃນຮອບນີ້ແລ້ວ ກໍຂໍໃຫ້ຕິດຕາມກັນຕໍ່ໄປເນາະ. ຕິດຕາມບອບໄດ້ຢູ່ທີ່ເຟສບຸກ ຫຼື ບອບຍັງມີທອກກິ້ງໂຊໃຫ້ຟັງ. ແລ້ວກໍໃຜຢາກສົນໃຈ ຢາກເບິ່ງ ແລ້ວກໍຢາກຮູ້ວ່າມີຜູ້ອື່ນໃຜປະກວດແດ່ ກໍເຂົ້າໄປໃນເຟສບຸກຂອງຂວັນໃຈແມັກກາຊີນ ເຂົ້າໄປໄດ້ ເຂົ້າໄປຄລິກໄລກັນ. ຄົນທີ່ຕິດຕາມກັນໄປແລ້ວ ກໍຂໍໃຫ້ຕິດຕາມກັນຕໍ່ໄປນະ. ຂໍຂອບໃຈຫຼາຍ ຂໍຂອບໃຈ. ກະຕິກາໃນການໂຫວດງ່າຍໆ, ພຽງເຂົ້າໄປທີ່ເຟສບຸກຂວັນໃຈແມັກກາຊີນ ແລະ ເຂົ້າໄປທີ່ແທັບໂຫວດເພື່ອກົດໂຫວດ. ທ່ານສາມາດກົດໂຫວດຄົນທີ່ທ່ານມັກຈັກຄົນກໍໄດ້ ໜຶ່ງຄັ້ງຕໍ່ 1 ຊົ່ວໂມງ. ໝາຍເຫດ, ການເລືອກຜູ້ຊະນະຂວັນໃຈສາວໆ ຈະນັບຄະແນນໂຫວດເທົ່າ